ເວົ້າມັນເປັນແກວ. ໄປຖາມຄົນໄທເຂົາກໍເວົ້າແກວ. ບັກຫງວຽນໄກເຊິນ ບັກຫງວຽນທາຢານ ບັກຄຳໄຕຊື່ມັນຫງວຽນທາຢານ ບັກໄກສອນກໍຫງວຽນແກເຊິງ. ພີ່ນ້ອງ ຢູ່ໃສມັນແມ່ນລາວ? ມັນບໍ່ມີເຊື້ອລາວແມ້ແຕ່ໜ້ອຍດຽວ. ແຕ່ພວກເຈົ້າໄປສະຖາປະນາມັນ, ໄປຍົກຍໍປໍປັ້ນມັນ. ນັ້ນແຫຼະ ແມ່ນໃຜເອົາບຸຫຼີໄຟຟ້າມາ? ເຈັກສີເທົາ. ມັນເລີ່ມຕົ້ນມາລາວກ່ອນ. ບັກເຈົ້າເວີຍນັ້ນລະເອົາມາເຜີຍແຜ່ນັ້ນ, ລູກນ້ອງບັກເຈົ້າເວີຍ, ສີເທົາຂອງບັກເຈົ້າເວີຍ. ປະເທດຈີນເຂົາຫວັງທຳລາຍປະເທດເລັກປະເທດນ້ອຍ ເພື່ອເຂົາຊິເອົາເປັນບໍລິວານຂອງເຂົາ. ເຂົາເອົາເງິນມາໃຫ້ເຈົ້າຢືມ, ເຂົາມາສ້າງນັ້ນສ້າງນີ້ໃຫ້ເຈົ້າ, ໃຫ້ເຈົ້າງຶດ, ໃຫ້ເຈົ້າງໍ້ເຂົາ, ໃຫ້ເຈົ້າສະອອນເຂົາ, ໃຫ້ເຈົ້າຍອມສີລາລອບໃຫ້ເຂົາວ່າເຂົາເກັ່ງ. ແຕ່ໃນທີ່ສຸດ ແຕ່ໃນທີ່ສຸດ ເຈົ້າກໍເປັນທາດເຂົາ. ຖ້າຄົນລາວເຮົາເຊື່ອກັນ ມັນຊິເປັນທາດໄດ້ບໍ່? ລວມຕົວກັນເປັນລ້ານເບິ່ງດູ, ຄົນລາວມີຈັກລ້ານ? ບໍ່ເອົາເຈັກ ບໍ່ເອົາແກວ, ເອົາລາວພີ້ດີກວ່າ, ເຊື່ອລາວພີ້ດີກວ່າ, ຮັກເຊື້ອແພງຊາດຕົວເອງພີ້ ມັນຊິດີກວ່າ. ພີ່ນ້ອງຄົນໄທເຂົາເຈົ້າກໍເຫັນສົງສານຄົນລາວເດ້. ເຫັນບໍ່ລະ? ເຂົາເຈົ້າສົງສານຄົນລາວເດ້. ເຂົາເຈົ້າມາຟັງເລື່ອງຂອງລາວແບບນີ້ແລ້ວ ເຂົາເຈົ້າກໍເສົ້າໃຈນຳເດ້. ດັ່ງນັ້ນ ໃນເມື່ອເຈົ້າບໍ່ຮູ້ຄວາມຈິງ, ເຈົ້າຖືກເຂົາລ້າງສະໝອງ, ເຈົ້າຖືກເຂົາຕົວະ, ເຈົ້າກໍເຊື່ອດ້ວຍຄວາມຕົວະ, ເຈົ້າກໍງົມງວາຍ. ລາວດ້ວຍກັນເວົ້າ ເຈົ້າບໍ່ຍອມຟັງ, ເຈົ້າຟັງຕັ້ງແຕ່ຄົນຕ່າງຊາດ. ເອກະລາດຂອງເຈົ້າຢູ່ໃສ? ອະທິປະໄຕຂອງເຈົ້າຢູ່ໃສ? ກຽດສັກສີຂອງລາວເຈົ້າຢູ່ໃສ? ເຈົ້າຄືວ່າເກັ່ງແທ້? ເດັກນ້ອຍຄູ່ມື້ນີ້ ໜູນ້ອຍນົກນ້ອຍບໍ່ຈັກຕັງຫັ້ນນະ. ຜູ້ໃຫຍ່ເວົ້າບໍ່ຟັງຄວາມເຖົ້າຄວາມແກ່, ຜີແກ່ເຂົ້ານະລົກແຫຼະ. ອັນນີ້ແຫຼະ, ອັນນີ້ແຫຼະ ພວກເຂົາຈະຈ່າຍລາຄາແພງເວລາເຂົາແກ່ໂຕມາ. ຕອນ 13 14 15 16 17 18 ບໍ່ສົນຫຍັງ, ອາຍຸ 20 ປີ 30 ປີ ປະກອບຄອບຄົວ, ອີ່ຫຍັງກໍບໍ່ມີ, ເງິນກໍບໍ່ມີ, ວຽກງານກໍບໍ່ມີ, ໜ້າທີ່ການງານບໍ່ມີ, ແລ້ວຈະເປັນຈັ່ງໃດລະ? ເຈົ້າກໍຈະທຸກທໍລະມານ, ລູກເຈົ້າເກີດມາກໍຈະອົດຈະຫິວ, ທຸກຍາກປາກໝອງ. ນັ້ນແຫຼະ ເຈົ້າຈະຈ່າຍລາຄາຕອນທີ່ເຈົ້າຈະສ້າງຄອບຄົວນັ້ນແຫຼະ. ຖ້າເຈົ້າບໍ່ໄດ້ສ້າງຄອບຄົວ, ເຈົ້າຕິດຢາ, ເຈົ້າກໍຖືກໂສກຜູກລ່າມໄວ້, ເຈົ້າກໍເສຍຄົນ, ເຈົ້າກໍບໍ່ສາມາດກຸ້ມຕົນເອງ, ເຈົ້າກໍບໍ່ສາມາດຮັກສາສົມບັດເຈົ້າໄວ້ໄດ້. ໃນເມື່ອທຸກຄົນເປັນທາດຢາເສບຕິດໄປແລ້ວ, ປະເທດຊາດກໍຈະອ່ອນແອລົງ, ຄົນລາວກໍຈະເປັນຂ້ອຍຂອງຄົນຊາດອື່ນ. ສິ່ງດີໆ ຄົນຕ່າງຊາດເຂົາເຂົ້າມາຢູ່ໃນລາວນັ້ນ. ນີ້ແຫຼະພີ່ນ້ອງ, ມັນເປັນແບບນີ້. ດັ່ງນັ້ນ ຄົນລາວບໍ່ຮູ້ຈັກທີບຈັກແດນ ດຽວນີ້ ປັດຈຸບັນນີ້ ບໍ່ເຂົ້າໃຈອີ່ຫຍັງເບິດ. ຄົນສ່ວນໃຫຍ່ຍັງມືດມົນຢູ່. ນີ້ແຫຼະ ໃນເມື່ອເຂົາຕົວະ, ຮູ້ຈັກວ່າເຂົາຕົວະ, ເຮົາກໍບໍ່ຕ້ອງໃຫ້ເຂົາຕົວະ. ໃນເມື່ອເຂົາຫຼອກ, ເຮົາກໍຕ້ອງບໍ່ໃຫ້ເຂົາຫຼອກ. ເວົ້າຄວາມຈິງ, ລຸງນີ້ຍອມທີ່ຈະຊ່ອຍລູກຊ່ອຍຫຼານ, ຍອມຈະເປັນຫຼັກເປັນແຫຼ່ງໃຫ້. ພວກເຈົ້າຊິຖ້າຫຍັງອີກ? ຊິຖ້າຫຍັງອີກ? ເຫັນບໍ່ລະ? ຄົນທີ່ຢືນໂຕຂຶ້ນມາເປັນຫຼັກເປັນແຫຼ່ງໃຫ້ຍາກເດີ. ມາເວົ້າຄວາມຈິງ, ປະສົບການຊີວິດໃຫ້ພວກເຈົ້າຟັງ. ແມ່ນ, ຄົນໄທເຂົາຄິດແນວນັ້ນເດ້. ເຂົາກໍບໍ່ຢາກເຫັນຄົນລາວໄປທຸກໄປຍາກໃນບ້ານເຂົາ. ເຂົາກໍສົງສານ, ເຂົາກໍອີ່ຕົນ. ພີ່ນ້ອງຄົນໄທເຂົາກໍໃຈດີພໍສົມຄວນນັ້ນແຫຼະ. ວຽກງານເຂົາກໍມີ, ແຕ່ເປັນຫຍັງເຂົາໃຫ້ເຈົ້າໄປຍາດວຽກຍາດງານເຂົາ? ກໍຍ້ອນຄວາມເຫັນໃຈແມ່ນບໍ່ TYG? ເວົ້າຫຍັງພາກັນງຽບເບິດ, ງຽບກໍຕາມ, ໄປເວົ້າເລື້ອຍໆ. ແກະຂີ້ຫູເລື້ອຍໆ ເລົ່າສູ່ຟັງເລື້ອຍໆ ເອົາແຕ່ຄວາມອ່ອນແອ ເອົາແຕ່ຄວາມເຫັນແກ່ໂຕ. ມັນເປັນຄວາມຜິດພາດອັນໃຫຍ່ຫຼວງຂອງຄົນລາວທີ່ເກີດມາລຸ້ນນີ້. ລຸ້ນພວກລຸງບໍ່ໄດ້ເປັນແບບນີ້ໃດ໋. ຕອນລາວແດງມັນເຮັດຫັ້ນນະ ອາຍຸສ່ຳລຸງນີ້ ເຂົ້າປ່າຖືປືນໃດ໋. ໝູ່ຂອງລຸງເຂົ້າປ່າຖືປືນໃດ໋ ຕໍ່ຕ້ານກັບແກວ ຕີແກວຕາຍຫຼາຍພັນຄົນໃດ໋. ລາວແດງກໍຕາຍຫຼາຍໃດ໋. ແຕ່ວ່າສະພາບການຕອນນັ້ນມັນບໍ່ໃຫ້. ໂລກຕອນນັ້ນຍັງບໍ່ມີການສື່ສານກັນແບບນີ້. ປະເທດເພື່ອນບ້ານກໍຍັງບໍ່ໄດ້ຕຽມພ້ອມຈະເປັນປະຊາທິປະໄຕ. ປະໂຫຍດທາງໃດມີ ເຂົາກໍໄປທາງນັ້ນ. ເຮົາຈຶ່ງຖືກກີດກັນໃນການຕໍ່ສູ້ເພື່ອເສລີພາບ ແລະ ປະຊາທິປະໄຕ. ປະເທດເພື່ອນບ້ານຂອງເຮົາບໍ່ພ້ອມ. ມັນບໍ່ຄືພວກຮາໂນ້ຍ, ມັນບໍ່ແມ່ນຄືພວກໂຊວຽດເດ້. ພວກຮາໂນ້ຍ ພວກໂຊວຽດນັ້ນ ຜິດຫຼືຖືກ ຄົນ 11 ຄົນເຂົາໄປປະກອບອາວຸດໃຫ້, ເຂົາໄປປະກອບການເມືອງໃຫ້, ເຂົາໃຫ້ເປັນທາດຂອງເຂົາ ແລ້ວເຂົາໃຫ້ເຮົາມາຕີປະເທດລາວ, ໃຫ້ມາທຳລາຍປະເທດລາວ. ການສື່ສານມັນບໍ່ຄືຄູ່ມື້ນີ້, ເຫັນກວ້າງເຫັນໄກບໍ່ຄືຄູ່ມື້ນີ້. ຄູ່ມື້ນີ້ນາທີດຽວ ເຊກົນດຽວ ສາມາດບອກກັນໄດ້ແລ້ວວ່າເກີດຫຍັງຂຶ້ນ. ໃນເມື່ອລາວຢູ່ໃນຕ່າງປະເທດ ບໍ່ຕ້ອງເສຍໃຈ. ຄົນລາວມາຕ່າງປະເທດບໍ່ແມ່ນເສຍເດ້, ພວກເຈົ້າຢ່າເຂົ້າໃຈວ່າເສຍເດ້. ລີງນ້ອຍເອີຍ, ຖ້າຄົນລາວຕ້ອງການເຂົາ, ເວົ້າຄວາມຈິງໃຫ້ເຂົາຟັງ, ຮຽກຮ້ອງເຂົາຈິງ, ຄົນລາວນອກປະເທດຍັງເປັນປະໂຫຍດ, ຍັງເປັນຫຼັກໃຫ້ຄົນລາວໃນປະເທດຢູ່. ເຖິງແມ່ນເຂົາຊິເມົາແຕ່ຫາກິນກໍຕາມ, ແຕ່ວ່າຄວາມຮັກຊາດເຂົາມີ, ຄວາມຈິງໃຈເຂົາຍັງມີຢູ່. ແຕ່ເຂົາເບື່ອພວກເຈົ້າ ຍ້ອນວ່າພວກເຈົ້າດ່າເຂົາ, ພວກເຈົ້າບໍ່ມັກເຂົາ, ພວກເຈົ້າໄປຟັງຄວາມແກວ, ພວກເຈົ້າໄປຟັງຄວາມເຈັກໂພດ, ເຂົາຈຶ່ງເສີຍ. ເຂົາກໍບອກວ່າປ່ອຍມັນຕາຍ ຄັນມັນມັກແບບນັ້ນນະ. ເຂົາກໍເວົ້າຈັ່ງຊັ້ນ. ຖ້າພວກເຈົ້າເຫັນລາວນອກວ່າສຳຄັນ, ແມ່ນເປັນຄົນຖືກຕ້ອງ, ເຂົາໄປຍ້ອນວ່າເຫດຜົນຖືກກົດຂີ່ຂົ່ມເຫງ, ດ້ວຍຄວາມບໍ່ປອດໄພຕໍ່ຊີວິດ ແລະ ຊັບສິນຂອງເຂົາ, ເຂົາໜີໄປ, ເຂົາມີເຫດມີຜົນ. ເປັນລ້ານສອງລ້ານຄົນໃນຕ່າງປະເທດ, ຄົນພວກນີ້ເຂົາບໍ່ໄດ້ເສຍ. ຕອນລຸງມາ ຄວາມຮູ້ກໍພໍສ່ຳນີ້, ສ່ຳລຸງມີປັດຈຸບັນນີ້ ຫຼື ດີຂຶ້ນກວ່າເກົ່າຕອນນີ້, ເນື່ອງຈາກວ່າໄດ້ເຫັນ, ໄດ້ອົບຮົມ, ໄດ້ຮຽນຮູ້. ແຕ່ກ່ອນບໍ່ຈັກຄອມພິວເຕີ, ບໍ່ຈັກເທັກໂນໂລຢີ, ບໍ່ຈັກອິນເຕີເນັດ, ບໍ່ມີ, ເກີດມາກໍບໍ່ເຄີຍມີ. ດຽວນີ້ຄວາມຮູ້ຢູ່ໃນອິນເຕີເນັດ, ຄວາມຮູ້ຢູ່ໃນຄອມພິວເຕີ, ປະສົບການຢູ່ໃນຕ່າງປະເທດ ມັນກໍເປັນປະໂຫຍດ. ການເມືອງ, ການພັດທະນາ, ການບໍລິຫານ ເຮົາກໍໄດ້ຮຽນຢູ່ນີ້. ລຸ້ນລູກລຸ້ນຫຼານຍິ່ງເກັ່ງ, ເຂົາປະສົບຄວາມສຳເລັດຢູ່ນີ້. ດັ່ງນັ້ນ ຖ້າຈະໄປບໍລິຫານຊາດ, ຄົນພວກນີ້ຈະນຳເອົາວິຊາຄວາມຮູ້ກັບຄືນໄປຊ່ອຍບ້ານຊ່ອຍເມືອງໄດ້. ເຂົາມາຮຽນວິຊານຳຍັກກຸມພັນ, ຮຽນຮູ້ເອົານຳຍັກກຸມພັນ ກັບຄືນໄປພັດທະນາປະເທດ ບິດດຽວ ແປັບດຽວກໍຈະເລີນ. ງ່າຍໆ ເຫັນບໍ່ລະ? ພຽງແຕ່ເຈົ້າຮູ້ຈັກຄວາມສຳຄັນຂອງເຂົາ, ໃຫ້ຄວາມສຳຄັນຂອງເຂົາ. ອັນນີ້ເຂົາກັບໄປ ຊິໄປກົດຫົວເຂົາໄວ້, ຊິໄປຂັງເຂົາໄວ້. ຜູ້ໃດຊິມາຢູ່ນຳເຈົ້າ? ທ້າວທອງລຸນ, ທ້າວສອນໄຊ, ເຈົ້າຊິຮ້ອງຈົນປາກເຈົ້າຈີກ. ເຈົ້າຊິຮ້ອງຈົນປາກເຈົ້າຈີກ. ຄົນລາວຕ່າງປະເທດ ເຂົາກໍບໍ່ເປັນເຫຍື່ອເຈົ້າດອກ. ເຂົາບໍ່ໄດ້ໂງ່ໃຫ້ເຈົ້າເອົາເປັນເຫຍື່ອແລ້ວ. ມີແຕ່ພວກຄິດຮອດບ້ານບາງພວກທີ່ເຖົ້າແກ່ແລ້ວ ຢາກເມືອຕາຍຊີວິດບັ້ນປາຍຫັ້ນນະ. ສວຍໂອກາດເລັກໆນ້ອຍໆ ເຂົາເມືອຢູ່, ມີຢູ່ ແຕ່ບໍ່ຫຼາຍ. ແຕ່ຄົນພວກນັ້ນເຈົ້າບໍ່ໄດ້ຫຍັງນຳເຂົາເດ້. ເຂົາຈະບໍ່ໃຫ້ຫຍັງເຈົ້າເດ້. ເຂົາເມືອ ເຂົາກໍຊື້ບ້ານນ້ອຍໆຢູ່, ປຸກບ້ານຢູ່, ຫາກິນຫາຢາກເລັກໆນ້ອຍໆ ສ່ຳຕາຍຈົບ. ແຕ່ລູກຫຼານເຂົາຈະບໍ່ໄປ. ຄົນທີ່ມີຄວາມຮູ້ຄວາມຫຼັກເຂົາຈະບໍ່ໄປ, ເພາະວ່າເຂົາລະແວງສົງໄສເຈົ້າຢູ່. ລະບອບຂອງເຈົ້າມັນເປື້ອນມັນເປິ, ລະບອບຂອງເຈົ້າມັນໂຫດຫ້ຽມປ່າເຖື່ອນ, ລະບອບຂອງເຈົ້າມັນປິດກັ້ນຄົນ. ເຈົ້າເອົາແຕ່ຄົນຊົ່ວມາຢູ່ໃນວຽກໃນງານ, ຄົນດີເຈົ້າບໍ່ສົ່ງເສີມ. ບັກທອງລຸນກໍຄືຄວາຍຕົວໜຶ່ງທີ່ເຂົາຫ້ອຍດັງແລ້ວ, ມານັ່ງເປັນປະທານປະເທດຕະຫຼອດການ. ບັກສອນໄຊກໍເປັນຫຸ້ນເສີດທີ່ແກວສົ່ງມາ. ພະນັກງານກໍເປັນຫຍັງ? ພະນັກງານທີ່ເສຍຫົວ ບໍ່ມີຄຸນນະພາບ, ເອົາແຕ່ຄວາມເຊື່ອໂຕເອງ, ເອົາແຕ່ວ່າໂຕເອງມີອຳນາດເບິດເທົ່ານັ້ນ, ໃຊ້ການບໍ່ໄດ້, ບໍ່ໄດ້ເຮັດເພື່ອຊາດຈັກດີ້, ເຮັດເພື່ອແຕ່ໂຕເອງ. ສໍ້ລາດບັງຫຼວງກິນ, ມີກິນເປັນວັນໆ, ໄດ້ຫຼິ້ນເປັນວັນໆ. ນີ້ແຫຼະພີ່ນ້ອງ, ມັນກະຊິຂຶ້ນນັ້ນແຫຼະເນາະ, ລາຍການຂອງລຸງມັນຊິຂຶ້ນຢູ່ດອກ, ຊອກຫາເອງໄດ້. ເປັນຫຍັງ? ບອກແຊກັນຕໍ່ໄປ. ຊອກຫາ Voice of Lao People ມັນຢູ່ໃສ? ຫຼັງຈາກເຫັນແລ້ວກໍແອັດໄວ້, ແອັດໄວ້ແລ້ວມັນກໍຂຶ້ນແຫຼະ, ຄັນເຈົ້າແອັດເອົາແລ້ວເດີ. ບອກກັນຕໍ່ກັນໄປ, ມາຮຽນເອົາຄວາມຮູ້, ມາພິຈາລະນາເອົາ. ລຸງໄດ້ຄວາມຈິງໃຈເດ້, ມອບໃຫ້ລູກໃຫ້ຫຼານເວົ້າຄວາມຈິງໄດ້ນີ້ນະ. ຖ້າດີເບດກັບບັກທອງລຸນ ບັກສອນໄຊ ລຸງພ້ອມທຸກເວທີ. ຖາມວ່າມັນພ້ອມບໍ່? ມັນກ້າບໍ່? ບໍ່ມີດອກ ສອງບັກນີ້ຊິກ້ານະ. ຄັນຫາສຽງແຂ່ງກັນນະ ພວກມັນຕົກ. ເຫັນບໍ່ລະ? ຕົກ. ມັນຂີ້ຕົວະເບິດ. ບັກທອງລຸນກໍບໍ່ໄດ້ມີຜີສັງ. ມັນເຮັດຫຍັງບັກທອງລຸນ? ເອີ ບໍ່ມີຫຍັງ. ບໍ່ມີຄວາມຮັກຊາດ, ບໍ່ມີຄວາມຮັບຜິດຊອບ. ເອົາລູກໃພ້ໄປນອນນຳແລ້ວຈົບ, ໄດ້ເທົ່ານັ້ນແຫຼະ. ຜົນງານຂອງບັກທອງລຸນນະ ໄດ້ແຕ່ນອນນຳລູກໃພ້. ສະບາຍດີພອຍໄພລິນ, ສະບາຍດີຂວັນໄຊ. ໄດ້ແຕ່ແກ້ໃຫ້ແດ່ຫັ້ນແຫຼະ. ລູກໃພ້ວ່າແກ້ໃຫ້ແດ່ ກໍເລີຍແກ້. ລູກຊາຍໄປຮຽນຫວຽດນາມມາ, ໄດ້ຍິນຄົນເຂົາເວົ້າ, ບັກທອງລຸນຄວງລູກໃພ້ອອກໄປງານໃດ, ຄວງແຂນລູກໃພ້ດຽວນີ້ນະ, ຢ່າງເປີດແປນ. ເຂົາຖາມວ່າໃຜຫັ້ນນະ? ເຂົາຖາມວ່າພາໃຜມາ? ຫົວບັກທອງລຸນ, ໜ້າດ້ານ, ໜ້າມຶນ, ໜ້າບໍ່ອາຍ. ເອົາລູກໃພ້ຕົວເອງມາເປັນເມຍບໍ? ເປັນເມຍນ້ອຍນະ. ຜູ້ນຳຂອງລາວມີເມຍນ້ອຍເບິດໃນແຜ່ນດິນລາວນັ້ນ. ທຸກຄົນກະຊວງທະບວງກົມມີເມຍນ້ອຍເບິດ, ມີລູກເກີດໄປທົ່ວແຫ່ງທົ່ວຫົນ, ບໍ່ຮັບຜິດຊອບ. ອັນນັ້ນຫວາຜູ້ນຳປະເທດນະ? ມັນບໍ່ມີສະໝອງແລ້ວ. He has no brain, man. ຄົນທີ່ມາປົກຄອງບ້ານປົກຄອງເມືອງ ຕ້ອງປົກຄອງດ້ວຍຄຸນນະທຳ, ສິນລະທຳ, ສັດຈະທຳ, ຄວາມຍຸຕິທຳ, ຄວາມທ່ຽງທຳ ທີ່ຈະມາປົກຄອງປະເທດໃດ. ມີຄຸນນະພາບແບບນັ້ນບໍ່? ບໍ່ມີຈັກຄົນ. ບັກສອນໄຊກໍບໍ່ມີ. ເຫັນບໍ່ລະ? ນາຍພານຄຳ ວິພາວັນ ກໍວ່າເກັ່ງ, ເວົ້າເກັ່ງ, ເປັນດັອກເຕີ, ອັນໃດກໍເວົ້າເກັ່ງເບິດ. ມານັ່ງໃນອຳນາດບໍ່ຮອດ 2 ປີ ໄປບໍ່ລອດ. ເຖິງຂັ້ນວ່າໃຫ້ເມຍຂ້າເມຍນ້ອຍຕົວເອງຖິ້ມ, ຍັດໃສ່ກະເປົາຖິ້ມລົງນ້ຳຂອງ. ລູກສາວກໍຈັກຫາຍໄປໃສ. ເຫັນບໍ່? ອັນນີ້ຫວາຜູ້ນຳທີ່ດີ? ບໍ່ມີຈັກຄົນ. ລຸງບໍ່ເຫັນ. ຍັງບໍ່ເຫັນຈັກຄົນພໍຊິເພິ່ງໄດ້ໃນລາວດຽວນີ້ນະ. ພວກນີ້ນະ ເຂົາຮ້ອງວ່າຜີສາດ. ພວກຜີສາດຄອງເມືອງ. ອັນ ເຫັນບໍ່? ຜີສາດຄອງເມືອງພວກນີ້ນະ ເຮັດ ຕັ້ງແຕ່ເຂົ້າມາປົກຄອງນີ້ນະ ແນວໃດຊົ່ວໆຕົກຢູ່ລາວເບິດ. ໂສເພນີລົ້ນບ້ານລົ້ນເມືອງ, ລົ້ນໄປຮອດເມືອງໄທພຸ້ນ ໂສເພນີລາວດຽວນີ້ ຊຶ່ງບໍ່ເຄີຍມີມາກ່ອນ. ໃນປະຫວັດຂອງລາວບໍ່ເຄີຍມີເປັນຈັ່ງຊີ້. ໃນລະບອບນີ້ມານັ້ນ ພວກນີ້ມັນສ້າງໂສເພນີ, ສ້າງແມ່ຈ້າງນາງເລງເຕັມບ້ານເຕັມເມືອງ. ຢາເສບຕິດ ຊຶ່ງບໍ່ເຄີຍມີມາກ່ອນ, ດຽວນີ້ລົ້ນບ້ານລົ້ນເມືອງ. ຄ້າຢາເສບຕິດກໍແມ່ນພວກມັນເອງ, ເລີ່ມຕັ້ງແຕ່ນາຍພົນແຈ້ງ ຕັ້ງບໍລິສັດພັດທະນາພູດອຍ, ເອົາຢາເສບຕິດມາຜະລິດໃນລາວ, ຄ້າຢາເສບຕິດເພື່ອລ້ຽງກອງທັບ, ບໍ່ມີເງິນລ້ຽງກອງທັບ.